ອງປະຊຸມພົບປະລະຫວ່າງຄະນະກຳມະການແນວລາວສ້າງຊາດແຂວງຄຳມ່ວນ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄະນະກຳມະການແນວໂຮມປະເທດຊາດຫວຽດນາມ ແຂວງກວາງບິງ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຈັດຂຶ້ນໃນວັນທີ 21 ມິຖຸນາ ປີ 2024 ຜ່ານມາ ຢູ່ທີ່ຫ້ອງປະຊຸມເຮືອນພັກເບີ 1 ຂອງແຂວງຄຳມ່ວນ. ຝ່າຍລາວນຳໂດຍທ່ານ ພິດສະໄໝ ກອງສາເດດ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງຄຳມ່ວນ ພ້ອມດ້ວຍຄະນະ. ຝ່າຍຫວຽດນາມນຳໂດຍທ່ານນາງ ຟາມ ທິເຮີນ ຄະນະປະຈຳພັກແຂວງ, ຄະນະກຳມະການແນວໂຮມປະເທດຊາດຫວຽດນາມ ແຂວງກວາງບິງ ພ້ອມດ້ວຍຄະນະກຳມະການແນວລາວສ້າງຊາດ ແລະ ຄະນະກຳມະການແນວໂຮມປະເທດຊາດທັງສອງແຂວງເຂົ້າຮ່ວມ. ທັງສອງຝ່າຍໄດ້ຜັດປ່ຽນກັນລາຍງານສະພາບໂດຍຫຍໍ້ຂອງແຕ່ລະຝ່າຍ ເພື່ອເປັນການແລກປ່ຽນບົດຮຽນເຊິ່ງກັນແລະກັນ. ການນຳແນວໂຮມທັງສອງແຂວງກໍໄດ້ມີຄວາມເພິ່ງພໍໃຈຕໍ່ກັບຜົນງານທີ່ຍາດມາໄດ້ໃນຕະຫຼອດໄລຍະເວລາ 2 ປີຜ່ານມາ. ສະພາບເສດຖະກິດສັງຄົມຂອງແຕ່ລະແຂວງລ້ວນແຕ່ມີບາດກ້າວການຟື້ນຕົວ, ຂະຫຍາຍຕົວໄດ້ດີພໍສົມຄວນ. ຊີວິດການເປັນຢູ່ຂອງປະຊາຊົນນັບວັນຍິ່ງໄດ້ຮັບການເອົາໃຈໃສ່ປັບປຸງ ແລະ ດີຂຶ້ນກວ່າເກົ່າ. ສະພາບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແມ່ນສາມາດຮັກສາໄດ້ໂດຍພື້ນຖານ. ການທູດປະຊາຊົນແມ່ນໄດ້ຮັບການເພີ່ມທະວີ. ບົດບາດຂອງແນວໂຮມທັງສອງ ນັບມື້ຍິ່ງໄດ້ຮັບການຢັ້ງຢືນ ຕໍ່ກັບການເສີມຂະຫຍາຍຢ່າງຕັ້ງໜ້າ ສາຍພົວພັນຄວາມສາມັກຄີມິດຕະພາບ ແລະ ການຮ່ວມມືຮອບດ້ານລະຫວ່າງສອງແຂວງ, ເວົ້າລວມເວົ້າສະເພາະ ແມ່ນແນວໂຮມທັງສອງແຂວງ ນັບມື້ຍິ່ງໄດ້ຮັບການເພີ່ມທະວີ, ມີຄວາມແໜ້ນແຟ້ນຕໍ່ກັບບັນດາວຽກງານດັ່ງກ່າວ. ສອງຝ່າຍເຫັນດີເປັນເອກະພາບຕໍ່ເນື້ອໃນບົດບັນທຶກກອງປະຊຸມພົບປະ ເພື່ອສືບຕໍ່ສົມທົບກັນຈັດຕັ້ງປະຕິບັດໃນໄລຍະປີ 2024 ຫາປີ 2026 ຄື ສືບຕໍ່ເພີ່ມທະວີມູນເຊື້ອແຫ່ງສາຍພົວພັນມິດຕະພາບອັນພິເສດລະຫວ່າງແນວໂຮມສອງແຂວງ, ເພີ່ມທະວີໃນການໂຄສະນາ, ປຸກລະດົມຂົນຂວາຍປະຊາຊົນສອງແຂວງເຂົ້າຮ່ວມຂະບວນການພັດທະນາເສດຖະກິດ, ວັດທະນະທຳສັງຄົມ, ປັບປຸງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ແທດເໝາະກັບສະພາບການອັນໃໝ່ຂອງແຕ່ລະແຂວງ, ທັງພາກພື້ນ ແລະ ສາກົນ. ໂຄສະນາຂົນຂວາຍໃຫ້ປະຊາຊົນສອງແຂວງປະຕິບັດຕາມບົດບັນທຶກກອງປະຊຸມຮ່ວມ 10 ແຂວງຂອງລາວ-ຫວຽດນາມ ທີ່ມີຊາຍແດນຕິດຈອດກັນ ເພື່ອແນໃສ່ຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຕາມເຂດຊາຍແດນ, ສ້າງຊາຍແດນໃຫ້ເປັນເສັ້ນຊາຍແດນແຫ່ງສັນຕິພາບ, ມິດຕະພາບ, ຈຳກັດສະພາບຜູ້ຄົນເຂົ້າອອກເມືອງທີ່ຜິດກົດໝາຍຢູ່ບໍລິເວນຊາຍແດນ, ຕ້ານການລ່າສັດປ່າທີ່ຫວງຫ້າມ, ຂຸດຄົ້ນເຄື່ອງປ່າຂອງດົງທີ່ຜິດກົດໝາຍ, ຄ້າຂາຍເຖື່ອນ, ທາດລະເບີດຜ່ານຊາຍແດນ, ກໍຄືການເຄື່ອນໄຫວຕ່າງໆທີ່ມີການສວຍໃຊ້ໂອກາດທີ່ກ່ຽວພັນກັບສາສະໜາ, ຊົນເຜົ່າ ແລະ ອື່ນໆ ທີ່ສ້າງຜົນກະທົບ ແລະ ມີຜົນຮ້າຍທີ່ແຕະຕ້ອງເຖິງສະພາບຄວາມສະຫງົບສຸກ ແລະ ຄວາມປອດໄພໃນສັງຄົມ, ກໍຄືສະພາບຄວາມສາມັກຄີມິດຕະພາບອັນພິເສດລະຫວ່າງສອງຊາດ, ເສີມຂະຫຍາຍມູນເຊື້ອຄວາມສາມັກຄີມິດຕະພາບລະຫວ່າງສອງຊາດ, ຍົກສູງຄວາມຮັບຜິດຊອບ ແລະ ພາລະບົດບາດຂອງແນວໂຮມ, ເພີ່ມທະວີວຽກງານປຸກລະດົມຂົນຂວາຍປະຊາຊົນສອງແຂວງ, ເອົາໃຈໃສ່ຊ່ວຍເຫຼືອບັນດາຜູ້ທຸກຍາກຢູ່ພາຍໃນແຂວງຕົນ, ກໍຄືແຂວງຂອງເພື່ອນມິດ, ເສີມສ້າງສາຍພົວພັນຄວາມຮັກແພງອັນດີງາມລະຫວ່າງປະຊາຊົນສອງແຂວງ, ສືບຕໍ່ຮັກສາລະບອບຈັດກອງປະຊຸມພົບປະລະຫວ່າງແນວໂຮມທັງສອງແຂວງ ໂດຍຜັດປ່ຽນກັນເປັນເຈົ້າພາບ 2 ປີຕໍ່ຄັ້ງ, ແລກປ່ຽນຂໍ້ມູນຂ່າວສານ, ຖອດຖອນບົດຮຽນກ່ຽວກັບວຽກງານແນວໂຮມລະຫວ່າງສອງແຂວງຢ່າງເປັນປົກກະຕິ. ໃນກໍລະນີພິເສດທີ່ເຫັນວ່າມີຄວາມຈຳເປັນ ແມ່ນຕ້ອງໄດ້ມີການແລກປ່ຽນກັນໃຫ້ຫຼາຍກວ່າເກົ່າ, ແຕ່ຕ້ອງໄດ້ຮັບອະນຸຍາດຈາກການນຳແຂວງຂອງຕົນ. ແນວໂຮມສອງແຂວງສືບຕໍ່ສະເໜີໃຫ້ການນຳພັກ, ອົງການປົກຄອງສອງແຂວງ ຈັດກິດຈະກຳເຄື່ອນໄຫວພົບປະແລກປ່ຽນບົດຮຽນ ກ່ຽວກັບການສ້າງກຸ່ມບ້ານພັດທະນາ ຢູ່ຕາມບໍລິເວນຊາຍແດນສອງແຂວງ ເພື່ອເປັນການເພີ່ມທະວີສາຍພົວພັນ, ມູນເຊື້ອຄວາມສາມັກຄີອັນເປັນແວ່ນແຍງໃສແຈ້ງ ລະຫວ່າງສອງຊາດ ລາວ-ຫວຽດນາມ, ເວົ້າລວມເວົ້າສະເພາະກໍຄືສອງແຂວງຄຳມ່ວນ ກວາງບິງ. ແນວໂຮມແຂວງກວາງບິງ ສືບຕໍ່ເປັນເສນາທິການປະສານສົມທົບໃນການຊ່ວຍບຳລຸງພາສາຫວຽດນາມໃຫ້ແກ່ພະນັກງານຂອງແນວລາວສ້າງຊາດແຂວງຄຳມ່ວນ ປີລະສອງສະຫາຍ, ເຊິ່ງຮຽນຢູ່ທີ່ມະຫາວິທະຍາໄລກວາງບິງ. ໃນຕອນທ້າຍກອງປະຊຸມໃນຄັ້ງນີ້, ທ່ານ ພິດສະໄໝ ກອງສາເດດ ກຳມະການປະຈຳພັກແຂວງ, ກຳມະການສູນກາງແນວລາວສ້າງຊາດ, ປະທານແນວລາວສ້າງຊາດແຂວງຄຳມ່ວນ ແລະ ທ່ານນາງ ຟາມ ທິເຮີນ ກຳມະການສູນກາງແນວໂຮມປະເທດຊາດຫວຽດນາມ, ຄະນະປະຈຳພັກແຂວງ, ປະທານແນວໂຮມປະເທດຊາດຫວຽດນາມ ແຂວງກວາງບິງ ກໍໄດ້ພ້ອມກັນລົງນາມເຊັນບົດບັນທຶກ ໃນການສືບຕໍ່ຈັດຕັ້ງປະຕິບັດວຽກງານຕ່າງໆ ທີ່ໄດ້ຕົກລົງເຫັນດີເປັນເອກະພາບລະຫວ່າງສອງແຂວງ ກໍຄືສອງແນວໂຮມ ໂດຍການເຂົ້າຮ່ວມຂອງຄະນະກຳມະການທັງສອງຝ່າຍ.